ພີ່ນ້ອງ ບາດນີ້ພາກັນທະຍອຍຄ່ອຍໄຕ່ອອກກ່ອນ. ຮຶບ ດູ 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 ຮຶບ ໂອ້ ພີ່ນ້ອງເອີຍ ຄັນບໍ່ແມ່ນໂປ້ນີ້ຢາກຍາກແລ້ວເນາະ. ທາງກະລຳບາກ ລຳບາກໂພດອີ່ຫຼີ. ໂອ້ ໄປ ຄ່ອຍໆ ໂອ້ໂທ້ ຄ່ອຍບໍ່ໄດ້ພີ່ນ້ອງເອີຍ. ໄປໃສ່ໂພ້ເອົາ ຄັນບໍ່ໃສ່ໂພ້ບໍ່ໄດ້ດອກ. ດຶງບ່າວຊຽງເພິ່ນແດ່ເດີ ບ່າວຊຽງເພິ່ນບໍ່ມີ ຍາກໄດ໋ຫັ້ນພີ່ນ້ອງເອີຍເນາະ. ເອົາ ກະທັກທາຍສະບາຍດີ ບັນຍາກາດຕອນແລງໆ ມື້ນີ້ພີ່ນ້ອງເອີຍ ທາງບ່າວຈັນເນາະ ກະກຳລັງວ່າຊິກັບແລ້ວພີ່ນ້ອງເອີຍ ແຕ່ວ່າຄິດເຫັນທາງຄອບຄົວຂອງນ້ອງກີໂຕ້ຍເພິ່ນກັບນ້ອງເທບພອນໄຊເນາະ. ເພາະວ່າເຂົ້າໄປມື້ກ່ອນນັ້ນ ເພິ່ນບໍ່ມີເຂົ້າມີອີ່ຫຍັງກິນຫັ້ນນະພີ່ນ້ອງເອີຍເນາະ ກະໄດ້ຮ້າຍກັນກັບອ້າຍ ທະເລາະກັນວ່າຊັ້ນເນາະ ຍາດກັນກິນເຂົ້າ ອ້າຍໜີປົບປະ ບາດນີ້ພີ່ນ້ອງເອີຍ. ແຕ່ທີນີ້ທາງບ່າວຈັນມີເອື້ອຍບໍ່ເນາະ ເອື້ອຍຫຼືວ່າແມ່ກໍບໍ່ຮູ້ພີ່ນ້ອງເອີຍເນາະ ເອື້ອຍໃຈດີເພິ່ນຝາກເງິນມາໃຫ້ເນາະ ບ່າວຈັນ 580 ບາດພີ່ນ້ອງເອີຍເນາະ. ຂໍເອີ່ຍຊື່ເອີ່ຍນາມເພິ່ນໜ້ອຍໜຶ່ງກໍໄດ້ເນາະ ເອື້ອຍຍຸວາລີ ພີ່ນ້ອງເອີຍເນາະ ພາສາອັງກິດຈັກຊິຖືກບໍ່ຖືກເນາະ. ກໍຂອບພະຄຸນທາງເອື້ອຍຍຸວາລີຫຼາຍໆເດີເນາະ. ໂອ້ຍ ຜູ້ບ່າວຊຽງເພິ່ນກໍພະລັດເຕີພະລັດເຕີນເມືອແລ້ວພີ່ນ້ອງເອີຍເນາະ. ເອື້ອຍຍຸວາລີເນາະ ເພິ່ນຝາກເງິນມາ 568 ບາດນີ້ແຫຼະພີ່ນ້ອງເອີຍເນາະ. ເອົາ ແລ້ວທີນີ້ທາງບ່າວຈັນກໍເລີຍຊື້ປາກະປ໋ອງແພັກໜຶ່ງ ແລ້ວກໍເຂົ້າໜຽວເນາະ 5 ກິໂລກັບໝີ່ ພີ່ນ້ອງເອີຍ ພໍດີເບິດພໍດີເນາະ. ມີແຕ່ອາໄສນ້ອງບຸດຄືເກົ່າເດີບຸດ ໄປແປໃຫ້ອ້າຍອີກແດ່. ໂດຍ ສະບາຍດີເນາະ ໄປແປອັນພາສານ້ອງເທບພອນໄຊໃຫ້ແດ່ເນາະ. ເພິ່ນຢູ່ເຮືອນຢູ່ລະບາດເນາະ. ໂດຍ ນີ້ແຫຼະ ມື້ນີ້ອ້າຍມີອັນນີ້ພີ່ນ້ອງເອີຍເນາະ ມີແນວມາຝາກລາວເນາະ. ເຈົ້າຫິ້ວເອົາໂຕເບົາກໍໄດ້ ເອົາເນາະ. ນີ້ ໝາກເດືອຍບໍ່ແມ່ນ ໄປ ອັນນັ້ນແມ່ນຢູ່ ອັນໝີ່ແມ່ນເຈົ້າ. ໂອເຄ ໄປພີ່ນ້ອງເອີຍເນາະ ເອົາລົດໄວ້ນີ້ແຫຼະ ຍ່າງໄປມັນເປື້ອນແຮງເນາະ. ທາງພີ່ເພິ່ນເນາະ ກະບໍ່ໄດ້ລະບຸວ່າຊັ້ນ ວ່າເງິນຈຳນວນ 500 ກວ່າບາດນີ້ເນາະ ຊ່ອຍຄອບຄົວໃດ ແລ້ວແຕ່ບ່າວຈັນເດີວ່າຊັ້ນພີ່ນ້ອງເອີຍເນາະ. ບ່າວຈັນຄິດເຫັນຄອບຄົວນ້ອງເພິ່ນນີ້ແຫຼະວ່າຊັ້ນຊະ ທີ່ໜ້າຊ່ວຍເຫຼືອ ກໍເລີຍ ນີ້ແຫຼະພີ່ນ້ອງເອີຍເນາະ ຊື້ມາຝາກວ່າຊັ້ນຊະ. ອ້າຍ ໂອ້ຍ ເປື້ອນເນາະ ເປື້ອນແຮງ. ອ້າຍ ໄປເນາະ ໂອ້ ເນາະ ໝູ່ບ້ານນີ້ຖືວ່າສຽງອົບອຸ່ນເດ້ພີ່ນ້ອງເນາະ. ຄ່ຳມາແລງມາ ສຽງຮ້ອງໝູຮ້ອງໝາ ຮ້ອງເປັດຮ້ອງໄກ່ ແຊວໆເດີພີ່ນ້ອງເອີຍເນາະ. ເປັນບັນຍາກາດແບບບ້ານໆ ບ້ານໆເນາະ. ລຳອຸ້ມທຸ່ມພຸ້ນບໍ່ແມ່ນຫຍັງເດ້ພີ່ນ້ອງ ພູເນາະ ສາຍພູ ໂອ້ ເນາະ ຄົນຮ້ອງເປັດນີ້ເກັ່ງຂະໜາດພີ່ນ້ອງເອີຍ ສຽງດັງຮອບບ້ານເລີຍ. ໂທ້ເນາະ ພີ່ ເອົາ ທັກທາຍສະບາຍດີ ສະບາຍດີ ມື້ນີ້ພີ່ນ້ອງເອີຍ. ໂອ້ ເນາະ ເປື້ອນເນາະ ທາງບ້ານເພິ່ນເນາະ ກະຊິຮົກໆເຮື້ອໆແດ່ໜ້ອຍໜຶ່ງເດີພີ່ນ້ອງເດີເນາະ. ກັບນ້ອງເພິ່ນຢູ່ເຮືອນບໍ່? ນີ້ພີ່ນ້ອງ ຢູ່ພໍດີເນາະ. ໃສໆໆ ໂອ້ ໂທ້ ເພິ່ນເຮັດໄປສັງຢູ່ດອມື້ນີ້ ເສື້ອຕົວເກົ່າອີກແລ້ວບໍ່ນີ້ ເຮີ ເນາະ. ອັນລະບ່າວໜິບໄມໃສ່ເຈົ້າແດ່ນ້ອງ ຂໍອະນຸຍາດເດີ. ໂດຍ ປຶ້ງ ໂອເຄ ເອົາເນາະ ລົງມາຕາລ່າງພີ້ຫາ. ເນາະ ໂອ້ ເສື້ອອັນເກົ່າ ສົ້ງຕົວເກົ່າຄືເກົ່າ ພີ່ນ້ອງເອີຍ. ສະບາຍດີປ້າລຸງແດ່. ສະບາຍດີ ສະບາຍດີເນາະ. ເຮັດຫຍັງຢູ່ ເຮັດຫຍັງຢູ່ ເຮັດຫຍັງຢູ່? ກິນເຂົ້າ. ອໍ ກິນເຂົ້າ. ມີຫຍັງກິນມື້ນີ້? ກິນກັບຫຍັງ? ກິນກັບໝີ່. ອໍ ສະແດງວ່າມີບ່າວລາວເພິ່ນມາໃຫ້ວານນີ້ບໍ່ຈັກບໍ່? ໂດຍ. ພີ່ນ້ອງເອີຍ ດີໃຈນຳເນາະ ທີ່ວ່າບ່າວຈັນເຮັດໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນມອງເຫັນ ແລ້ວກະສົ່ງແນວຢູ່ແນວກິນມາໃຫ້ເນາະ. ອ້າຍເປັນຈັ່ງໃດ? ອ້າຍມາແລ້ວບໍ່? ອ້າຍເຈົ້າມາແລ້ວ? ອາກະຕູເຕະເຕີ ລາວບໍ່ ລາວວ່າ. ໂອ້ ຍັງບໍ່ໄດ້ມາ. ໂດຍ. ໂອ້ ແລ້ວກັນບາດນີ້ພີ່ນ້ອງເອີຍເນາະ. ກິນຜູ້ດຽວນອນຜູ້ດຽວບາດນີ້ເນາະ. ເຂົ້າເດ້ ມີແລ້ວບໍ່ຫຳ? ມີບໍ່ເຂົ້າ? ເພິ່ນເອົາມາໃຫ້ບໍ່ມື້ວານ? ດອຍນອນເມີຍ ເຂົາໃຫ້. ຍັງຫຼາຍບໍ່? ຍັງຫຼາຍບໍ່? ໄດ້ໃສ່ ແຕ່ວ່າຍັງໜ້ອຍດຽວ. ເພິ່ນເອົາມາບໍ່ໄດ້ຫຼາຍ ເຫັນຢູ່ບ່າວລາວເພິ່ນເອົາມາວານຈັກກິໂລແຫຼະພີ່ນ້ອງເອີຍເນາະ. 10 ກິໂລ. ໂອ້ຍ ເວົ້າລາວບໍ່ເປັນເລີຍໂຕເນາະ. ເວົ້າບໍ່ເປັນເລີຍບໍ່? ບໍ່ໄດ້ເລີຍບໍ່? ຮະ? ໂຕອາບນ້ຳຢູ່ບໍ່? ອາບນ້ຳຢູ່ບໍ່? ອາບນ້ຳ. ອາບຢູ່ເນາະ. ໂດຍ. ເສື້ອລາວບໍ່ ອັນ ລາວໂຕເກົ່າຢູ່ພີ່ນ້ອງເອີຍ ແຕ່ກະອາບຢູ່ລາວວ່າເນາະ. ເຈົ້າຈູ້ໄຟຢູ່ນີ້ບໍ່? ຈູ້ໄຟຢູ່ນີ້ບໍ່? ເບິ່ງຕາຈ້າປານໃດແມ່ນ. ໃສ່ເບິ່ງລະເບົາເບິ່ງນີ້ເດີ ຂໍເບິ່ງແດ່. ເພິ່ນເຮັດກິນເອງບໍ່? ໃສ່ນີ້ຄືອັນບໍ່ມີໄຟ ບໍ່ໄດ້ຈຸມື້ນີ້ພີ່ນ້ອງເນາະ. ເຮືອນລາວກໍໄດ້ພີ່ນ້ອງເອີຍນີ້ເນາະ ໝຸ່ນໝົດແຫຼະ ຈັ່ງພໍຈັ່ງບໍ່ມີອັນວ່າໝູ່ຢາກຢູ່ນຳແລ້ວອັນນີ້ເນາະ. ເອົາ ຢ້ານວ່ານ້ອງເພິ່ນໜັກພີ່ນ້ອງເອີຍ ທາງນ້ອງບຸດເພິ່ນເນາະ. ມື້ນີ້ອ້າຍຊື້ໝີ່ມາໃຫ້ອີກເນາະ ມັກກິນບໍ່? ໝີ່ແຊບບໍ່? ແຊບເນາະ. ໂອ້ຍ ພີ່ນ້ອງເອີຍເນາະ ເວົ້າບໍ່ເປັນເລີຍ ແລ້ວບາງຄຳລາວກໍເວົ້າໄດ້ຢູ່ເນາະ. ແຕ່ລາວເປັນຄົນຄ່ອນຂ້າງແບບວ່າບໍ່ເວົ້າຫັ້ນນະເນາະ ແບບງຽບໆ ຄຶມໆ ງ່ອມເຫງົາແລ້ວ ອັນນີ້ພີ່ນ້ອງເອີຍ. ເຊັນໄປກ່ອນ ຕັດຜົມເນາະ ລອບນີ້ລະບ່າວບໍ່ໄດ້ເອົາແນວຕັດຜົມມາ ມາເທື່ອໜ້າເດີ. ໂດຍ ມາເທື່ອໜ້າລະບ່າວຊິມາຕັດໃຫ້ເດີເນາະ. ລອບນີ້ບໍ່ໄດ້ຖືອັນວ່າແບັດເຕີລ່ຽນມາພີ່ນ້ອງເອີຍ ດຽວຂຶ້ນມາລອບໜ້າພຸ້ນແຫຼະ ນ້ອງບຸດເນາະ. ໂດຍ. ດຽວຊິມາເບິ່ງນຳກັນວ່າຊິຕັດຜົມໃຫ້ນ້ອງເພິ່ນໃໝ່ເນາະ. ກັບມື້ນີ້ອ້າຍມີເຂົ້າມາໃຫ້ອີກເດີ ນີ້ພີ່ນ້ອງເອີຍ ເຂົ້າໄທຢ່າງດີເລີຍ. ນີ້ເປັນເຂົ້າໜຽວ ກຂ ເລີຍພີ່ນ້ອງເອີຍເນາະ. ໂອ້ ແຊບ ເຂົ້າມາຈາກໄທ ຜູ້ໃດເຄີຍກິນບໍ່? ເຄີຍກິນຢູ່ບໍ່ເຂົ້າແບບນີ້? ຮະ? ເຄີຍລະ. ເອົາ ຫຳ ເອົາຮັບໄວ້ ເນາະ ເອົາຂຶ້ນຕັ້ງໄວ້ຫັ້ນ ຕັ້ງໄວ້ຫັ້ນກ່ອນເດີ. ໂອເຄ ປຶບ ຜູ້ດຽວເຈົ້າຄືຊິໄດ້ຫຼາຍມື້ເຕີບຢູ່ເນາະ. ກະປະມານໄດ້ຈັກມື້ກິນນີ້? ປະມານຈັກມື້ມັນຊິເບິດ? ເສັດຕະໄງມີຈ້າ ໝູ່ກີໝູ່ບ້ານນີ້ເສັດຕະໄງມີຈ້າ ແຕ່ວ່າໜຶ່ງອາທິດ. ອໍ ປະມານໄດ້ອາທິດໜຶ່ງ. ໂດຍ ປະມານ ໂອ້ ສະແດງວ່າລາວກໍຍອມກິນຢູ່ຊະນີ້ພີ່ນ້ອງເນາະ. ໂດຍ. ໂອເຄ ໂອເຄ ອາທິດໜຶ່ງລາວວ່າເນາະ. ບ່າວຈັນຄິດວ່າບໍ່ຊົງຊິຮອດອາທິດໜຶ່ງເນາະ ຄືວ່າແລ້ວຜູ້ດຽວເນາະ. ໂດຍ. ໂດຍ ກັບອັນນີ້ນຳພີ່ນ້ອງເອີຍ ນ້ອງບຸດເນາະ ມອບໃຫ້ລາວ ຂອບໃຈເອົາແດ່ເຮີ້ຍເນາະ. ມີ ປາຫັ້ນແລ້ວລູກ ປາຫັ້ນກ່ອນ. ໂອເຄ ແລ້ວກະປາປອງເນາະ. ນີ້ ໂອ້ ກິນຜູ້ດຽວສະບາຍບາດນີ້ ບໍ່ຕ້ອງໄປເນາະ. ບໍ່ຕ້ອງຢ້ານວ່າບໍ່ມີແນວກິນ ປາກະປ໋ອງກະຍອມກິນເດີ. ປ໋ອງໜຶ່ງກະອັນຈັກມື້ ອັນ ອີ່ມບໍ່? ມື້ໜຶ່ງຄາບໜຶ່ງອີ່ມບໍ່? ປ໋ອງໜຶ່ງ ກະປ໋ອງໜຶ່ງກິນເທື່ອໜຶ່ງເບິດບໍ່? ສະຫຼອກ ລາວວ່າປ໋ອງໜຶ່ງກິນສອງເທື່ອ. ໂອ້ ສອງເທື່ອ. ໂດຍ. ເນາະ ໂອ້ຍ ພີ່ນ້ອງເອີຍ ແຊບ ແຊບເນາະ. ໂອເຄ ໂອເຄ ເອົາ ມື້ນີ້ອ້າຍມີ ເອື້ອຍໃຈດີ ຫຼືວ່າພີ່ໃຈດີເພິ່ນເນາະ ເພິ່ນກໍບໍ່ໄດ້ລະບຸວ່າໃຫ້ມາຊ່ອຍລາວດອກພີ່ນ້ອງ ເພິ່ນວ່າຕາມຄວາມເໝາະສົມ ຕາມແຕ່ບ່າວຈັນຈະຊ່ອຍໃຜກໍໄດ້ວ່າຊັ້ນ ບ່າວຈັນກໍເລີຍຄິດເຫັນນ້ອງເພິ່ນນີ້ແຫຼະເນາະ. ໂດຍ. ຢາກຊ່ອຍນ້ອງເພິ່ນ. ໂອ້ຍ ລູກຫຼ້າ ຫຍັບທາງອື່ນກ່ອນໄປ ສຽງມັນດັງເນາະ. ລະບ່າວບໍ່ມີຂະໜົມຊ້ຳເດີ ມື້ໜ້າ ມື້ໜ້າເດີ ລະບ່າວເງິນເດືອນອອກກ່ອນເດີ ລະບ່າວຊິຊື້ຂະໜົມມາໃຫ້ ມັນສຽງດັງເດີເນາະ. ຢ່າໄດ້ເຢິກຕອນນັ້ນ. ອີຫຍັງກໍ ອັນງຽບນີ້ວ່າຈັ່ງໃດ? ມິດໆ ບໍ່ໃຫ້ເວົ້ານີ້. ເຈົ້າຕະເບົາ ຕະເບີເນາະ. ໂດຍ. ຕະເບີ ຕະເບີ ງຽບໆ ເນາະ ຕະເບີ. ເອົາ ພີ່ນ້ອງເອີຍ ເປັນໝູ່ບ້ານທີ່ມີເດັກນ້ອຍຄ່ອນຂ້າງຈະຫຼາຍເນາະ. ຖ້າມີຂອງແຈກຂອງຈ່າຍນີ້ກໍ ໂອ້ ບໍ່ເວົ້າເລີຍນີ້ພີ່ນ້ອງເອີຍເນາະ. ເພາະວ່າເຮືອນໜຶ່ງ ສ່ວນຫຼາຍເຮືອນໜຶ່ງນີ້ຈັກຄົນ ມີລູກຜູ້ໜຶ່ງ ປະມານ ເຈົ້າເຄີຍເຫັນຫຼາຍບໍ່? ໂດຍ. ເພາະວ່າຄອບຄົວໜຶ່ງນີ້ ຜົວເມຍນີ້ປະມານສີ່ຄົນຫ້າຄົນຂຶ້ນເນາະ. ໂດຍ. ບໍ່ມີດອກຊິ ເພາະວ່າຜູ້ດຽວຜູ້ໜຶ່ງນີ້ບໍ່ມີ ພີ່ນ້ອງເອີຍ. ລະດັບແບບວ່າຫ້າຫົກຄົນຂຶ້ນໄປນະເນາະ. ເອົາ ມື້ນີ້ກະມາມອບໃຫ້ເຈົ້າເດີ ໃຫ້ເຈົ້າຂອບມຸກຂອບໃຈເພິ່ນໄດ້ບໍ່ລູກ? ຂອບໃຈທາງແມ່ເພິ່ນເດີ ທາງອັນແມ່ຍຸວາລີ ຍຸວາລີ ອ່ານອອກສຽງຖືກຢູ່ບໍ່ເນາະ? ຂ້ອຍກໍໄດ້ພີ່ ຍຸວາລີເນາະ ແມ່ຍຸວາລີເນາະ ເພິ່ນຢູ່ ເພິ່ນເປັນຄົນໄທ ເພິ່ນຝາກເງິນມາໃຫ້ລາວບ່າວ ລາວບ່າວກໍໄດ້ຊື້ເຂົ້າ ຊື້ໝີ່ ຊື້ປາປ໋ອງມາໃຫ້ມື້ນີ້ເນາະ. ໂດຍ. ຂອບໃຈເພິ່ນແດ່ລູກ. ຂອບໃຈ. ອວຍພອນໃຫ້ເພິ່ນແດ່ ຢູ່ດີມີແຮງຊັ້ນ ເວົ້າໄດ້ບໍ່? ອວຍພອນ ວ່າຢູ່ດີມີແຮງ ຂໍໃຫ້ລ່ຳໃຫ້ລວຍ ຂໍໃຫ້ສຸຂະພາບແຂງແຮງ. ໂດຍເນາະ ໂອ້ຍ ຂອບໃຈຫຼາຍໆເດີເນາະ. ພາກັນເກັບເອົາໄວ້ກິນເດີເນາະ. ຄຳປ້າລຸງຊຸມເຈົ້າມາແບ່ງເອົາກະແບ່ງໃຫ້ເພິ່ນນຳເດີ. ເວລາເຈົ້າບໍ່ມີແນວກິນເພິ່ນກະຍັງເອົາໃຫ້ເດ້ເນາະ. ໂດຍ. ແບ່ງເພິ່ນນຳເນາະ. ປ້າລຸງ ເຮືອນປ້າເພິ່ນຢູ່ຫຼັງໃດແດ່ ນ້ອງເຈົ້າເວົ້າມື້ນັ້ນ? ເຮືອນຕົວນັ້ນ ແລ້ວກໍ ອໍ ເຮືອນຕົວນັ້ນ. ເຮືອນປ້າລຸງເພິ່ນກໍຖືວ່າມີຖານະຢູ່ເນາະ. ໂດຍ. ແຕ່ວ່າຄືລາວນີ້ ມີແຕ່ລາວນີ້ແຫຼະວ່າຊັ້ນພີ່ນ້ອງເອີຍ. ປ້າລາວນີ້ຄືປ້າທາງໃດຂອງລາວ? ທາງພໍ່ບໍ່ ຄືທາງແມ່? ປ້າທາງແມ່. ອໍ ເປັນທາງແມ່ ແຕ່ວ່າແມ່ໄປເອົາຜົວບ້ານອື່ນແລ້ວເນາະ. ໂດຍ. ມີແຕ່ລາວ ມີແຕ່ຄອບຄົວລາວນີ້ແຫຼະ ຖືວ່າສຸດໆໃນຄອບຄົວວ່າຊັ້ນຊະເນາະ. ອັນນັ້ນກະຫຼັງບັກໃຫຍ່ພີ່ນ້ອງເອີຍ. ໂດຍ. ອັນນັ້ນກະຫຼັງງາມໆເນາະ. ຜູ້ ເຮືອນສີຟ້າໆພຸ້ນ ແຕ່ວ່າເຮືອນໂຕນີ້ກໍເພາະວ່າເປັນຄອບຄົວທີ່ວ່າອັນນັ້ນເນາະ. ເອົາຊັ້ນເນາະ ບໍ່ລົມຫຼາຍແລ້ວ ຂ້ອຍກໍໄດ້ເວົ້ານຳເຈົ້າ ຂ້ອຍກໍເວົ້າຍາກຢູ່ ຈັກຊິຖາມຫຍັງເນາະ. ໄປຫາອາບນ້ຳເດີມື້ນີ້ ອາບແລ້ວບໍ່? ຮະ? ອາບແລ້ວ. ອາບແລ້ວ. ອາບນ້ຳໃສ? ອາບຢູ່ໃສນ້ຳ? ນ້ຳເຊເນາະ. ເລີ່ມເວົ້າໄດ້ເດ້ ລາວກໍໄດ້ພີ່ນ້ອງເອີຍເນາະ. ເລີ່ມເຂົ້າໃຈແລ້ວພີ່ນ້ອງເອີຍເນາະ. ສະບາຍຢູ່ນ້ອງບຸດເນາະ ມື້ນີ້ເນາະ. ໂດຍ. ລາວເວົ້າງ່າຍຢູ່ມື້ນີ້ເນາະ. ໂດຍ. ຂອບໃຈນ້ອງບຸດຫຼາຍໆ ທີ່ມາເປັນລ່າມໃຫ້ພີ່ນ້ອງເອີຍ ແລ້ວກະດີໃຈນຳນ້ອງເພິ່ນອີກຮອບໜຶ່ງເນາະ. ໂດຍ. ທີ່ວ່າມີຜູ້ຫຼັກຜູ້ໃຫຍ່ເພິ່ນມອບໂທລະສັບໃຫ້. ຕັ້ງແລ້ວບໍ່? ຕັ້ງໄດ້ແລ້ວບໍ່ເຟສ? ຕັ້ງແລ້ວ. ເປັນເຟສອັນເພິ່ນສວມເອົາຊື່ໆເນາະ. ໂດຍ. ເພາະວ່າລາວເປີດອັນນັ້ນບໍ່ໄດ້ພີ່ນ້ອງເອີຍ ເພາະວ່າຍັງບໍ່ມີບັດປະຊາຊົນເນາະ. ໂດຍ. ມັນຕ້ອງຍາກຢູ່ເດ້ ຕ້ອງຟ້າວໄປເຮັດເດີ. ໂດຍ. ເນາະ ໃຫ້ພໍ່ໃຫ້ອັນນັ້ນ ອັນເອົາໃບສຳມະໂນໄປເຮັດ. ຖືສຳມະໂນແລ້ວແຕ່ເຮັດບໍ່ໄດ້. ເອົາ ເປັນຫຍັງ? ຈັກແຫຼະ ຕັ້ງເຟສບໍ່ໄດ້ ແຕ່ລົງທະບຽນໄດ້ແລ້ວ. ອໍ ລົງທະບຽນເບີນີ້ໄດ້ແລ້ວ. ໂດຍ. ແຕ່ວ່າຕັ້ງເຟສບໍ່ໄດ້. ໂດຍ. ເອົ້າ ຄືຊ່າງວ່າແທ້ບາດນີ້ພີ່ນ້ອງເອີຍເນາະ. ຕັ້ງເຟສແຕ່ອອກແຕ່ເຟສຄົນອື່ນ. ໂອ້ ມັນຕ້ອງ ຢ້ານມັນເປັນ ເພິ່ນເອົາຈີເມວ ເອົາຈີເມວໂຕຄົນອື່ນໃສ່ໄປຈັກ. ໂດຍ. ເນາະ ລະວັງເດີ ຢູ່ບໍ່ຢູ່ຫັ້ນ ຈັກໜ່ອຍມີຜູ້ນັ້ນຜູ້ນີ້ໂທມາ ນຶກວ່າເປັນເມຍຕົວເອງ ບໍ່ໄດ້ເດ້ຫັ້ນເນາະ. ໂດຍ. ຮາໂລ ຢູ່ໃສເມຍຂ້ອຍ ວ່າອີກແລ້ວ ເອົາໃຜເນາະເປັນເມຍຂ້ອຍ ບໍ່ວ່າອີກເດ້. ເພາະວ່າມັນ ເພິ່ນສະຫຼັບຈີເມວກັນເດ້ເນາະ. ຖ້າມີໂອກາດກະພາກັນໄປເຮັດອັນໃຫ້ມັນຖືກຕ້ອງເດີນ້ອງເດີ. ໂດຍ ເນາະ ເພື່ອຄວາມປອດໄພເຈົ້າເອງຫັ້ນແຫຼະ. ໂດຍ ເນາະ ເພາະວ່າມັນໃຊ້ຈີເມວຜູ້ອື່ນ ມັນກະມີຄວາມສ່ຽງ ຢ້ານເພິ່ນເຮັດນັ້ນນີ້ຫັ້ນແຫຼະ ພີ່ນ້ອງເອີຍເນາະ ເອົາຂໍ້ມູນເຮົາ. ໂດຍ ເນາະ. ເອົາ ມື້ນີ້ລາວບ່າວມາມອບໃຫ້ສ່ຳນີ້ກ່ອນ ຄ່ຳແລ້ວ ລາວບ່າວຊິໄປປະກ່ອນເດີບາດນີ້. ຢາກໃຫ້ມາອີກຢູ່ບໍ່? ຢາກໃຫ້ລາວບ່າວມາຫາອີກບໍ່? ຮະ? ຢາກໃຫ້ມາຫາເຈົ້າອີກບໍ່? ໂດຍ ບໍ່ຈັກ ລາວງົງເນາະ. ໂດຍ ລາວຟັງແບບ ລາວຈັບຄວາມບໍ່ຄ່ອຍເຂົ້າໃຈປານໃດ. ນີ້ແຫຼະພີ່ນ້ອງ ອ້າຍນ້ອງເພິ່ນກະຕາຍຕົນຢູ່ຄົນດຽວເນາະ. ເອົາ ພາກັນຂຶ້ນໄປອັນເກັບໄວ້ເດີຊະເດີ. ມື້ນີ້ລາວບ່າວເມືອປະກ່ອນເດີເນາະ. ເອົາ ສະບາຍດີລູກຫຼ້າ. ຈັກປີແລ້ວນະ? ໄດ້ແລ້ວປະມານ 12 13. ເດືອນ 12 13 ປີເນາະ. ບໍ່ມີຄວາມຮູ້ ເວົ້າປາບໍ່ເປັນ ບັດແຮ່ງຢູ່ຜູ້ດຽວຊ້ຳ ແຮ່ງກະເຕັກແລ້ວ ບາດນີ້ຊິເຮັດແນວໃດເດລາວບາດນີ້ເນາະ ພີ່ນ້ອງເນາະ. ເອົາ ລາວບ່າວຖ່າຍຮູບກັບເຂົ້າຂອງແດ່ໜ້ອຍໜຶ່ງເດີ. ໂດຍ ອ້າວ ໄປເນາະ ໂອເຄເນາະ ຂອບໃຈ ຂອບໃຈຫຼາຍໆເນາະ. ອັນສາວເປັນໄກ້ຢູ່ ພີ່ນ້ອງເອີຍເນາະ. ຖ້າຜູ້ອື່ນຊິເຂົ້າມາຫາເຈົ້າເນາະ ທາງອື່ນທາງໄກ ຜູ້ເພິ່ນເບິ່ງຄລິບອ້າຍແຫຼະ ເພິ່ນຢາກໃຫ້ເຈົ້າພາເລາະໝູ່ບ້ານ ໄດ້ບໍ່? ໄດ້ ຍິນດີເນາະ. ໂດຍ ພາຫຼິ້ນນຳເຊກໍໄດ້ເນາະ. ໂດຍ ເອົາ ນ້ອງບຸດເພິ່ນກໍມີຂ່າວດີຢູ່ ພີ່ນ້ອງເອີຍເນາະ. ຟັງເບິ່ງນຳຊ່ອງບ່າວບຸນເພິ່ນເນາະ. ບ່າວບຸນເພິ່ນຄືຊິມີແນວເອົາໃຫ້ເພິ່ນຢູ່ເນາະ. ຊິເປັນຫຍັງນັ້ນກໍດຽວລຸ້ນເບິ່ງຊົມກັບຊ່ອງຂອງບ່າວບຸນພຸ້ນເດີເນາະ. ມື້ອື່ນບໍ່ ພີ່ນ້ອງຊິເຂົ້າມາອີກເນາະ. ໂດຍ ມື້ນີ້ຄ່ຳແລ້ວເນາະ ຊື້ເຂົ້າຂອງບໍ່ທ່ວງບໍ່ທັນ ດຽວຈັ່ງວ່າກັນເນາະ. ໂດຍ ບ່າວບຸນເພິ່ນຊິໄປຫາຢູ່ບໍ່ ດຽວຕິດຕາມເບິ່ງນຳຊ່ອງບ່າວບຸນເດີ. ໂດຍ ເນາະ. ອ້າວ ມື້ນີ້ໄປແລ້ວເນາະ ສະບາຍດີອີກຮອບໜຶ່ງເດີ ສະບາຍດີເນາະ. ອ້າວ ຂອບໃຈ ຂອບໃຈນ້ອງບຸດຫຼາຍໆເດີ. ໂດຍ ເນາະ. ເອົາຂຶ້ນໄວ້ລູກຫຼ້າ ໄປ ຂຶ້ນໄວ້ ຂຶ້ນໄວ້. ພີ່ນ້ອງ ອ້າວ ເອົາໄວ້ເດີ ເອົາໄວ້ດີໆເດີລູກເດີ. ໂອ້ ມືດຊ້ຳເຮືອນລາວກໍໄດ້ເນາະ. ເອົາເຂົ້າມາເພີ່ມໃຫ້ລາວອີກເນາະ. ນ້ຳໃນລາວກໍນີ້ ພີ່ນ້ອງເອີຍ. ເອົາ ລະມັດລະວັງເດີ ຢູ່ຜູ້ດຽວເດີ. ເນາະ ກະໂອເຄພີ່ນ້ອງ ມື້ນີ້ທາງບ່າວຈັນກະມາເປັນສະພານບຸນກໍວ່າແມ່ນເນາະ. ຂໍໂທດຂໍອະໄພພີ່ນ້ອງເອີຍ. ຂໍອະນຸຍາດເອົາງົບຂອງທາງເອື້ອຍ ຫຼືວ່າພີ່ໃຈດີເນາະ ພີ່ຍຸວາລີ ພີ່ນ້ອງເອີຍ ຢູ່ໄທເນາະ ເພິ່ນເປັນຄົນໄທ ເພິ່ນສົ່ງເງິນມາໃຫ້ພີ່ນ້ອງເອີຍເນາະ 500 ກວ່າບາດເນາະ. ກໍບ່າວຈັນຊື້ໄປ 400,000 ພຸ້ນແຫຼະເນາະ ກໍບໍ່ເປັນຫຍັງ ວ່າຄ່າທຳນົງທຳນຽມເພິ່ນຫັກ 10% ກໍບໍ່ເປັນຫຍັງພີ່ນ້ອງ ບ່າວຈັນບໍ່ໄດ້ເອົາເນາະ. ໂຮມໃສ່ ຊື້ເຂົ້າຂອງໃຫ້ນ້ອງເພິ່ນໝົດເລີຍເນາະ. ມີເຂົ້າ 5 ໂລ ແລ້ວກໍໝີ່ໄທ ແລ້ວກໍປາກະປ໋ອງໄທ ພີ່ນ້ອງ ກໍເປັນຂອງໄທເບິດເລີຍເນາະ. ກໍຂອບພະຄຸນເນາະ ຂອບມົກຂອບໃຈເດີເນາະ ທາງພີ່ເນາະ. ຈັກອາຍຸເພິ່ນຊິສ່ຳໃດແລ້ວພີ່ນ້ອງ ຈັກພີ່ຈັກແມ່ເນາະ. ກະຂໍເອີ້ນພີ່ແລ້ວກັນເນາະ ພີ່ຍຸວະນີເນາະ ຍຸວະລີ ພີ່ນ້ອງເອີຍ. ກະຂໍໃຫ້ພີ່ເນາະ ຈົ່ງຢູ່ດີມີແຮງ ຈົ່ງມີແຕ່ຄວາມສຸກຄວາມຈະເລີນເດີເນາະ ສຸກກາຍສະບາຍໃຈເນາະ. ທານມາສ່ຳໃດກະຂໍໃຫ້ໄຫຼຄືນຫາພີ່ຮ້ອຍເທົ່າພັນເທົ່າພຸ້ນເນາະ ພີ່ນ້ອງເນາະ. ສາທຸເນາະ. ສຳລັບຄລິບນີ້ ບ່າວຈັນຂໍຂອບພະຄຸນຫຼາຍໆ ເບິດສູ່ຄູ່ສູ່ຄົນທີ່ເບິ່ງທີ່ຊົມ ຮັບຊົມຄລິບນີ້ຈົນຈົບ ໂດຍບໍ່ຂ້າມໂຄສະນາເນາະ. ເອົາ ໄປແລ້ວເດີພີ່ນ້ອງເອີຍ ສະບາຍດີ ສະຫວັດດີ.